ຊີວິດ ແລະ ກົດໝາຍ. ຕອນ ການແບ່ງປັນຊັບສິນສົມສ້າງຂອງຄູ່ຜົວເມຍ. ໂດຍ ນ. ເຟີຍຈູນ ແຊຈາວ. ສະບາຍດີທ່ານຜູ້ຟັງທີ່ຮັກແພງ. ບັນດາທ່ານຄົງຈະຮູ້ດີແລ້ວວ່າ ສິນສົມສ້າງແມ່ນຊັບສົມບັດທີ່ຄູ່ຜົວເມຍນັ້ນສ້າງສາ ແລະ ຫາມາໄດ້ໃນເວລາເປັນຜົວເມຍນຳກັນ. ເວັ້ນເສຍແຕ່ຊັບສິ່ງຂອງທີ່ເປັນເຄື່ອງໃຊ້ສ່ວນຕົວບໍ່ມີມູນຄ່າສູງ. ລາຍໄດ້ທັງໝົດທີ່ຜົວ ຫຼື ເມຍໄດ້ຮັບໃນເວລາທີ່ຢູ່ຮ່ວມກັນ ຫຼື ແຍກກັນຢູ່ນັ້ນ ໃຫ້ຖືເປັນສິນສົມສ້າງ. ສຳລັບໜີ້ສິນທີ່ກູ້ຢືມມາພາຍຫຼັງທີ່ໄດ້ແຍກກັນຢູ່ເພື່ອຜົນປະໂຫຍດຂອງຄອບຄົວ ຫຼື ໂດຍມີການຕົກລົງເຫັນດີນຳກັນ, ແມ່ນໃຫ້ແຕ່ລະຄົນຮັບຜິດຊອບຕໍ່ໜີ້ສິນນັ້ນເອົາເອງ. ນອກຈາກນີ້, ການນຳເອົາສິນສົມສ້າງ ຫຼື ຊັບເດີມຂອງຝ່າຍໃດຝ່າຍໜຶ່ງທີ່ມີມູນຄ່າຫຼາຍກວ່າສອງສ່ວນສາມຂອງມູນຄ່າຊັບເດີມນັ້ນ ໃຊ້ຈ່າຍເຂົ້າໃນການສ້ອມແປງຊັບເດີມຂອງອີກຝ່າຍໜຶ່ງ, ກໍໃຫ້ຖືວ່າຊັບເດີມດັ່ງກ່າວນັ້ນແມ່ນສິນສົມສ້າງເຊັ່ນດຽວກັນ. ຕາມທີ່ກຳນົດໄວ້ໃນມາດຕາ 26 ຂອງກົດໝາຍວ່າດ້ວຍຄອບຄົວສະບັບປັບປຸງເລກທີ 05 ສພຊ ລົງວັນທີ 26 ກໍລະກົດ 2008 ແລະ ມາດຕາ 26 ຂອງກົດໝາຍວ່າດ້ວຍກຳມະສິດສະບັບທີ 01/90/ສປຊ ລົງວັນທີ 27 ມິຖຸນາ 1990. ສຳລັບການນຳໃຊ້ສິນສົມສ້າງຂອງຜົວເມຍໃນເວລາທີ່ບໍ່ທັນໄດ້ມີການຢ່າຮ້າງກັນນັ້ນ, ຜົວເມຍແມ່ນມີສິດເທົ່າທຽມກັນກ່ຽວກັບສິນສົມສ້າງ, ໂດຍບໍ່ຂຶ້ນວ່າຈະແມ່ນຜົວ ຫຼື ເມຍເປັນຜູ້ຊອກຫາຊັບສິ່ງຂອງນັ້ນມາໄດ້. ຜົວເມຍມີສິດນຳໃຊ້ສິນສົມສ້າງຢ່າງສົມເຫດສົມຜົນ ຕາມຄວາມຮຽກຮ້ອງຕ້ອງການຂອງຄອບຄົວ. ສຳລັບສິດໄດ້ຮັບໝາກຜົນ ແລະ ຊີ້ຂາດກ່ຽວກັບສິນສົມສ້າງທີ່ມີມູນຄ່າສູງນັ້ນ, ຕ້ອງມີຄວາມເປັນເອກະພາບນຳກັນເສຍກ່ອນ ເຊັ່ນ ການຊື້ຂາຍສິດນຳໃຊ້ທີ່ດິນ ຫຼື ເຮືອນ. ການນຳເອົາສິນສົມສ້າງໄປຄ້ຳປະກັນ ແມ່ນຈະຕ້ອງໄດ້ມີການຕົກລົງເຫັນດີເປັນເອກະພາບກັນຂອງຄູ່ຜົວເມຍເສຍກ່ອນ, ຕາມກົດໝາຍທີ່ໄດ້ກຳນົດໄວ້ໃນມາດຕາ 27 ຂອງກົດໝາຍວ່າດ້ວຍຄອບຄົວສະບັບປັບປຸງເລກທີ 05/ສພຊ ລົງວັນທີ 26 ກໍລະກົດ 2008. ສຳລັບບົດຄວາມນີ້ ຜູ້ຂຽນເອງຈະສະເໜີກ່ຽວກັບການແບ່ງປັນສິນສົມສ້າງຂອງຄູ່ຜົວເມຍ. ຈາກນິຍາມຂອງສິນສົມສ້າງທີ່ສະເໜີມາຂ້າງເທິງນັ້ນ, ພວກເຮົາເວົ້າໄດ້ວ່າ ການແບ່ງປັນສິນສົມສ້າງຂອງຄູ່ຜົວເມຍນັ້ນແມ່ນການແບ່ງປັນຊັບສົມບັດ ແລະ ຊັບສິນຂອງຄູ່ຜົວເມຍທີ່ຫາມາໄດ້ໃນເວລາທີ່ເປັນຜົວເປັນເມຍກັນ ຫຼື ເວລາແຍກກັນຢູ່, ລວມທັງໜີ້ສິນທີ່ເກີດຂຶ້ນເພື່ອຜົນປະໂຫຍດລວມຂອງຄອບຄົວ. ໃນການແບ່ງປັນສິນສົມສ້າງຂອງຄູ່ຜົວເມຍນັ້ນ, ແມ່ນໃຫ້ແບ່ງປັນກັນຄົນລະເຄິ່ງ, ເວັ້ນເສຍແຕ່ຜົວ ຫຼື ເມຍ ຫາກເປັນຜູ້ກະທຳຜິດຕໍ່ສາຍພົວພັນຄອບຄົວໃນສະຖານທຳມິດສະຈານ, ສໍ້ໂກງ ຫຼື ຍັກຍອກສິນສົມສ້າງ ໂດຍມີຄຳຕັດສິນທີ່ໃຊ້ຢ່າງເດັດຂາດ. ຝ່າຍທີ່ຜິດນັ້ນກໍຈະໄດ້ຮັບພຽງແຕ່ໜຶ່ງສ່ວນສາມຂອງສິນສົມສ້າງທັງໝົດເທົ່ານັ້ນ. ໃນກໍລະນີທີ່ມີລູກຍັງບໍ່ທັນຮອດກະສຽນອາຍຸ, ຫາກໄດ້ຢູ່ນຳຜູ້ໃດ, ຈະແມ່ນຜູ້ເປັນພໍ່ ຫຼື ແມ່ກໍຕາມ, ຜູ້ນັ້ນກໍຈະໄດ້ຮັບສ່ວນແບ່ງໜຶ່ງສ່ວນສາມຂອງສິນສົມສ້າງນັ້ນ ເພື່ອເປັນການລ້ຽງດູລູກ. ສ່ວນທີ່ເຫຼືອນັ້ນແມ່ນໃຫ້ຜົວເມຍແບ່ງກັນຄົນລະເຄິ່ງ. ໃນກໍລະນີທີ່ມີສິນສົມສ້າງຫາກບໍ່ພຽງພໍກັບການລ້ຽງດູລູກ, ກໍໃຫ້ສືບຕໍ່ປະຕິບັດຕາມທີ່ກຳນົດໄວ້ໃນມາດຕາທີ 35 ຂອງກົດໝາຍວ່າດ້ວຍຄອບຄົວ ສະບັບປັບປຸງເລກທີ 05/ສພຊ ລົງວັນທີ 26 ກໍລະກົດ 2008 ຈົນກວ່າເດັກຈະຮອດກະສຽນອາຍຸ 18 ປີ. ການແບ່ງປັນສິນສົມສ້າງ ແມ່ນໄດ້ແບ່ງກັນພາຍຫຼັງທີ່ຜົວເມຍນັ້ນໄດ້ຢ່າຮ້າງກັນ. ໃນກໍລະນີທີ່ຜົວເມຍຫາກໄດ້ແຍກທາງກັນຢູ່ ຫຼື ຜົວເມຍຫາກໄດ້ລັກເອົາສິນສົມສ້າງໄປນຳໃຊ້ໃນທາງທີ່ບໍ່ຖືກຕ້ອງ ຫຼື ບໍ່ມີຄວາມບໍລິສຸດໃຈຕໍ່ສິນສົມສ້າງນັ້ນ, ສິນສົມສ້າງອາດຈະຖືກແບ່ງປັນຕາມການສະເໜີຂອງຝ່າຍໃດຝ່າຍໜຶ່ງກໍໄດ້ ຕາມກຳນົດໄວ້ໃນມາດຕາ 28 ຂອງກົດໝາຍວ່າດ້ວຍຄອບຄົວ ສະບັບປັບປຸງເລກທີ 05/ສພຊ ລົງວັນທີ 26 ກໍລະກົດ 2008 ແລະ ມາດຕາ 27 ຂອງກົດໝາຍວ່າດ້ວຍກຳມະສິດ ສະບັບເລກທີ 01/09/ສປສ ລົງວັນທີ 27 ມິຖຸນາ 1990. ທ່ານຜູ້ຟັງທີ່ຮັກແພງ, ໃນປັດຈຸບັນນີ້ ການນຳໃຊ້ສິນສົມສ້າງຂອງຄູ່ຜົວເມຍ ເຫັນວ່າຍັງບໍ່ທັນຖືກຕ້ອງສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງຄອບຄົວເທື່ອ, ເຮັດໃຫ້ອີກຝ່າຍໜຶ່ງອັບປະໂຫຍດຕໍ່ສິນສົມສ້າງດັ່ງກ່າວ. ຕົວຢ່າງ, ຜົວ ຫຼື ເມຍເອົາສິນສົມສ້າງໄປໃຊ້ແຕ່ຝ່າຍດຽວເພື່ອຜົນປະໂຫຍດຂອງຕົວເອງ ເຊັ່ນ ເອົາໄປຫຼິ້ນການພະນັນ, ເອົາໄປຄ້ຳປະກັນ, ຊຶ່ງອີກຝ່າຍໜຶ່ງບໍ່ຮັບຮູ້ນຳ. ບາງກໍລະນີເອົາໄປຊື້ວັດຖຸສິ່ງຂອງໃຫ້ບຸກຄົນອື່ນ, ເປັນຕົ້ນແມ່ນຊາຍຊູ້ ຫຼື ຍິງຊູ້, ຈົນເຮັດໃຫ້ຄອບຄົວມີຄວາມແຕກແຍກ, ເກີດການຢ່າຮ້າງ ກໍມີຫຼາຍຄອບຄົວແລ້ວ. ການທີ່ຜູ້ຂຽນຍົກເອົາບັນຫາດັ່ງກ່າວມາສະເໜີນີ້ ກໍເພື່ອໃຫ້ບັນດາທ່ານຮັບຮູ້ ແລະ ເຂົ້າໃຈເຖິງການແບ່ງປັນສິນສົມສ້າງຂອງຄູ່ຜົວເມຍວ່າມີແນວໃດແດ່. ໂດຍສະເພາະແມ່ນໃຫ້ຮູ້ເຖິງວິທີການແບ່ງປັນ, ໝາກຜົນຂອງການແບ່ງປັນ ແລະ ພັນທະຂອງຜົວເມຍຫຼັງຈາກມີການຢ່າຮ້າງກັນ ແລະ ທີ່ສຳຄັນແມ່ນເຮັດໃຫ້ຮູ້ກ່ຽວກັບສິດ ແລະ ຜົນປະໂຫຍດອັນຊອບທຳຕໍ່ກັບສິນສົມສ້າງຂອງຄູ່ຜົວເມຍນັ້ນເອງ. ເພື່ອເຮັດໃຫ້ການແບ່ງປັນສິນສົມສ້າງນັ້ນມີຄວາມເປັນທຳຕໍ່ກັບທັງສອງຝ່າຍ ແລະ ເພື່ອຫຼີກເວັ້ນຈາກຂໍ້ຂັດແຍ່ງທີ່ເກີດຂຶ້ນຕາມມາຈາກການແບ່ງປັນສິນສົມສ້າງນັ້ນ. ສຳລັບບົດຄວາມມື້ນີ້ ໄດ້ຂໍ້ມູນອ້າງອີງຈາກໜັງສືພິມປະເທດລາວ, ຄໍລັມເສດຖະກິດສັງຄົມ, ລົງວັນທີ 12 ເດືອນ 7 2017.